ຫັນບໍ່? ພະບາງອົງບາງຮູບ ມີແຕ່ຫາແຜ່ໂຍມບາດນີ້ ມີເດ້ ຢູ່ໃນເມືອງສະຫວັນເຮົານັ້ນກໍຍັງມີ. ຈັກໜ້ອຍກໍເຮັດຕົ້ນບາລະມີ ຕົ້ນຫັ້ນຕົ້ນ ຊວນແຕ່ໂຍມທຳບຸນໄດ້ບາດນີ້ ແຜ່ແລ້ວກໍແຜ່ອີກ ຈິບຫາຍວາຍວອດເລີຍບາດນີ້ ເຮັດບຸນລຽນມື້ເລີຍບາດນີ້ ຊວນແຕ່ໂຍມເຮັດແນວນັ້ນຫັ້ນນະ. ອັນນີ້ໄປທຳລາຍໄດ້ຫັ້ນນະ ແຜ່ໄປແລ້ວຈັກເອົາເງິນເອົາທອງໄປຊິໄດ້ບາດນີ້ ຈິບຫາຍເລີຍ. ອັນນີ້ກໍທຳລາຍຄືກັນເດ້. ແທນທີ່ວ່າຊິຊວນໂຍມຫັ້ນ ອ້າວ ໂຍມເອີຍ ໂຍມກໍໃຫ້ທານມາມາກແລ້ວ ຂະຫຍັບບຸນໃຫ້ເຂົາຊະ ມາຮັກສາສິນ ມາຈຳສິນຢູ່ວັດນີ້ນະ ບໍ່ຕ້ອງເສຍເງິນຈັກກີບນີ້ນະ. ມັນກໍມີວິທີຢູ່ ທຳບຸນແບບບໍ່ເສຍເງິນກໍມີໄດ໋. ທຳບຸນແບບບໍ່ຕ້ອງທານກໍໄດ້ ບໍ່ຕ້ອງເສຍເງິນຈັກກີບກໍໄດ້ ມານັ່ງຮັກສາສິນຊື່ໆນີ້ກໍໄດ້ບຸນສູງກວ່າຫັ້ນອີກເດ້ ເຂົ້າໃຈບໍ່? ຫັ້ນນະ. ເພາະຫຍັງ? ການໃຫ້ທານນະຍັງຊິຕົກນະລົກຢູ່. ເພາະຫຍັງ? ທານແລ້ວບໍ່ມີສິນ ທານແລ້ວຍັງຊິສໍ້ຊິໂກງຊິໂລບເອົາສົມບັດຂອງຄົນອື່ນໄດ້ຢູ່ ເຂົ້າໃຈບໍ່? ແຕ່ຮັກສາສິນນີ້ມັນຊິເຢັນເດ້ ຄັນຄົນມີສິນນະມັນຊິເຢັນ. ຊວນໂຍມໄປມາຈຳສິນແດ່ ຍາດໂຍມເອີຍ ພໍເສຍສະຫຼະໜ້ອຍໜຶ່ງກໍເອົາ ມື້ໜຶ່ງຄືນໜຶ່ງບໍ່ໄດ້ບໍ? ທານເຈົ້າກໍທານມາມາກແລ້ວ ບໍ່ໄດ້ສົນເລີຍ ພະມີແຕ່ເລ່ຍໄລ່ຢ່າງດຽວເລີຍ ເຮັດຊອງເປັນປຶກໆເລີຍບາດນີ້. ຈັກໜ້ອຍກໍຫຼຽວເບິ່ງໂຍມ ຜູ້ໃດຊິຄືໆແດ່ກໍຂໍເບີແດ່ ຂໍລາຍແດ່ ແລ້ວບາດນີ້ ແຜ່ແດ່ເດີ ພັດວ່າ ຈິບຫາຍບາດນີ້. ຈັກໜ້ອຍກໍຂົນຊອງມາໃຫ້ອີກບາດນີ້ ຫ້ວຍ ໂຍມເຂົາກໍຊິເບື່ອພະເດ້ບາດ ຈັກໜ້ອຍກໍໄດ້ ເຫັນພະຊິບລັອກຮອດເບີພຸ້ນແຫຼະບາດນີ້ ໂອ້ ແຜ່ກູອີກແຊດລະນໍ ປະຕິວັດໄດ້ບາດ. ແທນທີ່ວ່າຊິເອົາບຸນໃຫ້ເຂົາສູງຂຶ້ນໄປຫັ້ນນະ ຊວນມາຈຳສິນ ຊວນມາຈະເລີນພາວະນາ ທຳສະມາທິ ເຮັດໃຫ້ຈິດໃຈສະຫງົບ ບໍ່ຕ້ອງເສຍເງິນເສຍຄຳດອກ ບໍ່ຊວນ ມີແຕ່ຊວນສ້າງບາດນີ້ ສ້າງຫັ້ນສ້າງນີ້ ສ້າງພະຍານາກ ສ້າງຮອດຍັກບາດ ເອົາຈິບຫາຍບາດ ພະ ໂອ້ ສ້າງຄົນນີ້ເປັນຫຍັງໃຫ້ເປັນພະນີ້ ໂຕນີ້ຊິມີປະໂຫຍດກວ່າ ແມ່ນບໍ່ພໍ່ໃຫຍ່? ສ້າງພະອັນນີ້ນີ້ ມັນຊິດີກວ່າພະອັນປູນຫັ້ນອີກ ແມ່ນແຕ່ວ່າ ພະປູນຫັ້ນມັນສ້າງຈັ່ງໃດກໍບໍ່ຍາກດອກ ຄັນມີພະອັນນີ້ຢູ່ ເຂົ້າໃຈບໍ່? ສ່ວນຫຼາຍເຮົາລະສ້າງແຕ່ວັດຖຸຈົນເກີນໄປຫັ້ນນະ ເຂົ້າໃຈບໍ່?